ນີ້ ນີ້ ອັນນີ້ຮູບເພິ່ນເອົາ ນີ້ຮູບເພິ່ນ. ຄິດຮອດ ສ່ຳພີ່ນ້ອງຄິດຮອດ. ບໍ່ໄດ້ຂໍອະນຸຍາດນະ. ເບິ່ງ ລາວຄິດຮອດ ຄິດຮອດລູກໃພ້ລາວ ຄິດຮອດລູກໃພ້ ບໍ່ກະເອື້ອຍລາວກໍດີໄດ໋ ແຕ່ວ່າລາວເສຍແບບເສຍໄວໂພດນະ. ລູກເພິ່ນຍັງນ້ອຍຢູ່ເນາະ. ລູກເພິ່ນຍັງນ້ອຍຢູ່ ນີ້ພີ່ນ້ອງເອີຍເນາະ. ບໍ່ ມື້ໜ້າຄັນວ່າອັນນັ້ນຍັງຊິເຮັດເປັນກອບມາໄວ້ເນາະ ເຮັດເປັນກອບໄວ້ລະໃຫ້ລູກຊາຍລາວພີ່ນ້ອງ ເພາະວ່າໜ້າຈະມີແຕ່ເຮົາແຫຼະ ມີຮູບອັນນັ້ນ ໂດຍທີ່ຄວາມຜູກພັນເນາະ. ພໍແລ້ວ ເບິ່ງໃຫ້ຕະຫຼອດ. ສະບາຍດີພີ່ນ້ອງ ນີ້ເຮົາຊິມາເຮືອນບ່າວແຫຼ້ເນາະ ບໍ່ເຄີຍຖ່າຍຈັກເທື່ອເນາະ ຊິມາສຳພາດເລື່ອງເມຍບ່າວແຫຼ້ ເພິ່ນເສຍຊີວິດໃນເລື່ອງຫຍັງ ເຮົາບໍ່ເຄີຍຖ່າຍຈັກເທື່ອ ເພິ່ນນີ້ນະ ດຽວຊິຖ່າຍນຳບ່າວບິລລີ້. ລູກລາວເປັນຈັ່ງໃດລູກລາວຜູ້ນ້ອຍ? ອາບນ້ຳ. ດຽວນີ້ບໍ່ໄດ້ຖາມຫາແມ່ບໍ່? ຖາມເອີຍ ກິນນົມ. ຖາມເອີຍນະ. ລູກ ເອີຍ ໃຈ ລູກອັນນ່າ ລູກຂອງອ້າຍແຫຼ້ນັ້ນ ໂຕຮູ້ເລີຍຕິວ່າແມ່ລາວເສຍຕອນນັ້ນ ເຮົາບອກໂຕເລີຍ. ແມ່ນ ໄດ້ຍິນແວ່ວ ໆ ແມ່ເພິ່ນເສຍເດ້. ເມຍບ່າວແຫຼ້ນະເສຍແລ້ວແມ່ນບໍ່? ເອີ ເມຍລາວເສຍແລ້ວ ເສຍບໍ່ທັນຮອດປີເນາະ. ດົນແລ້ວບໍ່? ບໍ່ດົນປານໃດ ປະມານ 4-5 ເດືອນນີ້ນະ. ເອີ ບໍ່ໄດ້ດົນນະ. ເດີ ຄັນຊັ້ນກໍຊິຖາມເພີ່ມເຕີມໜ້ອຍໜຶ່ງເນາະ ເພິ່ນເປັນຫຍັງຈຶ່ງເສຍ? ສະບາຍດີເດີແມ່ເດີ ສະບາຍດີເດີ. ລາວເປັນຫຍັງລາວຄືເສຍ? ໄຂ້ ໄຂ້ແລະເສຍ ບໍ່ພາໄປຫາໝໍບໍ່ຊະແມ່? ຫາແລ້ວ ມັນບໍ່ດີ. ເອີ ບໍ່ດີ ບໍ່ດີ ໝໍແລ້ວ ສອງສາມໝໍ. ເຮົາເບິ່ງໜ້າລາວຈືດໆເດ້ເນາະ. ຕອນມາຕອນນັ້ນລະ ຕອນຊ່ວງທີ່ວ່າທາງຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ເຮັດເຮືອນຕອນນັ້ນນະ ລາວກໍເວົ້າຢູ່ວ່າມີອາການແບບເຈັບຫົວ ບາງເທື່ອກໍເຈັບ ບາງເທື່ອກໍບໍ່ເຈັບຫັ້ນນະ ແຕ່ລາວກໍຍິ້ມຕະຫຼອດເດ້. ເອີ ຍິ້ມຕະຫຼອດ ຜູ້ນັ້ນນະ. ເຈັບ ແຕ່ໂຕສຳພາດນັ້ນມັນເຈັບທຳມະດາ ທຳມະດາ. ຕອນເຮົາມານັ້ນທຳມະດາເນາະ. ເອີ ທຳມະດາ. ຊ່ວງທີ່ເຮົາອອກເມືອພີ້ລາວເຈັບແຮງເນາະ. ເອີ ເຈັບນີ້. ລູກລາວຈັກຄົນລູກລາວ? ຜູ້ດຽວ. ເອີ ລູກຜູ້ດຽວ ລູກຄົນດຽວ ລູກລາວຄົນດຽວ ຜູ້ນ້ອຍໆເດ້ສ່ຽວ ກຳລັງໃຫຍ່ນະ ຍັງເວົ້າບໍ່ເປັນຊ່ຳລູກລາວນະ. ເປັນດົນບໍ່ລາວຈຶ່ງເສຍຊີວິດ? ລູກໃພ້ເຈົ້ານະ ເມຍບ່າວແຫຼ້. ຮະ? ຕຳ ເດືອນໜຶ່ງ ເດືອນໜຶ່ງ. ທີ່ລາວເປັນໜັກໆ ປະມານເດືອນໜຶ່ງ. ເອີ ເດືອນໜຶ່ງອະໜັກ. ເປັນເດືອນໜຶ່ງໜັກເອີຍ. ໝໍວ່າເປັນໂລກອີ່ຫຍັງຫຼັກໆເລີຍ? ຮູ້ຢູ່ວ່າເປັນໄຂ້ນະ ເປັນອີ່ຫຍັງ? ໄຂ້ປ່າບໍ່ ຫຼືໄຂ້ອີ່ຫຍັງ? ໄຂ້ຕົວໂຫມັນນີ້ ໄຂ້ມາເລເຣຍ ແບບນີ້ເລີຍ ແບບຄວາມໝາຍແບບນີ້ຄືອາການຂອງທີ່ວ່າເພິ່ນເວົ້າວ່າເປັນໄຂ້ຈັ່ງຊີ້ ກໍຄືອາການທີ່ທາງແມ່ເພິ່ນເວົ້າເປັນໄຂ້ນະ ແບບວ່າຢູ່ບ້ານນີ້ເຂົາເຈົ້າຈະເອີ້ນວ່າຄົນທີ່ວ່າເປັນໄຂ້ນີ້ຄື ຄວາມໝາຍວ່າບໍ່ສະບາຍເດ້ ຄັນເວົ້າຄືແບບເປັນຄຳເວົ້າທີ່ວ່າເວົ້າລວມນະເຮີ້ຍ. ແບບສະໄຕວ່າແບບເຮົາເຈັບແຂນ ຖືກໄມ້ຖືກຫຍັງທັບນີ້ ເຂົາເຈົ້າເວົ້າເປັນໄຂ້ນະ. ເອີ ແບບໄປໂຮງໝໍ ແບບຄວາມໝາຍວ່າໃຊ້ຄຳວ່າເປັນໄຂ້ນະ ຄືເປັນກາງ ຄຳກາງ ເກີດອັນນະ ແຕ່ວ່າຫຼັກໆເລີຍນີ້ ເວັນຕານີ້ ເວັນນີ້ ຫຼັກໆເລີຍນີ້ລາວເຈັບຫົວ ເຈັບໃນທາງດ້ານຫົວນີ້ ເວັນຕານີ້ ເຈັບຫົວແຮງ ຂຶ້ນຢູ່ຫົວນີ້. ເອີ ລາວເຈັບ ຄົບໆ ນີ້ ນີ້ ຄົບໆ ເອີ ຄົບໆ ນີ້ກໍຄວາມໝາຍເຖິງວ່າ ເຈັບ ເຈັບແຮງ ໜຶບ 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 ອ້າວ ນະ ແຕ່ກໍ ແຕ່ອີ່ຕົນ ເຮົາອີ່ຕົນລູກລາວເຫັນນ້ອຍໆ ລູກລາວນະ ອັນ ໂຕເຫັນນອກນ້ອຍໆ ນີ້ຄືວ່າຈັ່ງໃດວະ ກຳລັງຍ່າງເປັນນະສ່ຽວ. ກຳລັງຍ່າງເປັນລູກນະ ລູກລາວເສຍນະ ຍັງເວົ້າບໍ່ເປັນຊ້ຳລູກລາວນະ ພໍດີຮູ້ແຕ່ວ່າຍ່າງຊື່ໆ. ປີນີ້ແມ່ເຮັດໄຮ່ຢູ່ບໍ່ປີນີ້? ເຮັດໄຮ່. ເຮັດໄຮ່ເຈີລູກ ໄຮ່ເຈີມື້ 2 ໂມງເຈີມື້ ໄປແຕ່ເຊົ້າ. ໃສແຫຼະນາງນ້ອຍໄປໃສແຫຼະ? ໄປຫຼິ້ນແລ້ວ? ໄປອາບນ້ຳກັບລູກມັນແຫຼະມັນ. ອໍ ໄປອາບນ້ຳກັບລູກແຫຼະ. ເອີ ເບິ່ງນີ້ກິນເຂົ້າເຈົ້າມາ. ໃສ ໃສເຂົ້າ? ເຂົ້າເຈົ້າຫວຽດເຮີ ສອງເປົາບໍ່ປີນີ້. ເພິ່ນຊ່ວຍບໍ່? ເອີ ແມ່ ສາທຸນຳຊະພີ່ນ້ອງເອີຍເນາະ ສາທຸນຳ. ເພິ່ນຊ່ວຍ ເພິ່ນຊ່ວຍເຮືອນລະສອງເປົາບໍ່? ຊ່ວຍກະເຮັດຢາງພາລາມັນນະ ເປົາສົບນ້ອຍເດີນີ້ ຊ່ຳນີ້ນະລູກເອີຍ. ເອົາ ນຶກວ່າເປົາໃຫຍ່. ເຂົາຊອຍນະ ຊອຍຜູ້ນ້ອຍຫັ້ນ ບໍ່? ຜູ້ນ້ອຍ ແມ່ຕາຍຫັ້ນ ບໍ່? ຊອຍຜູ້ນ້ອຍບໍ່ ຫຼືວ່າຊອຍເຈົ້າເຮັດວຽກຢາງພາລາ? ຊອຍຜູ້ນ້ອຍ ຊອຍກະເຮັດວຽກ ຄວາມໝາຍວ່າແຈກໃຫ້ຄົນງານນະເວີຍ ຄັນຊິແມ່ນ ເພາະວ່າທັງ ນີ້ນະ ເປົາຊ່ຳນີ້ນະລູກເອີຍ ໂລໜຶ່ງລະເປົານີ້ ເປົາ ຄວາມໝາຍ ເປົາໂລໜຶ່ງ ແຕ່ແມ່ນເປົາຊອບ ສອບນ້ອຍ. ຄວາມໝາຍເປົ່ານີ້ຕ້ອງຫຼາຍໄດ໋ແມ່. ຖົງ 5 ໂລຫັ້ນນະ. ໂອ້ ຢ້ານຖົງຕົວນັ້ນແຫຼະ. 5 ໂລນັ້ນ ຖົງ 5 ໂລນັ້ນ. ບໍ່ແມ່ນດອກ ຖົງໂລໜຶ່ງ. ຖົງນ້ອຍໂຕ 4-5 ໂລເນາະ. ເນາະ. ອັນນີ້ກໍຄື ອັນນີ້ພີ່ນ້ອງເອີຍເນາະ ອັນນີ້ເຮືອນແມ່ເພິ່ນ ເຮັດໃກ້ໆກັບເຮືອນ ອັນນີ້ເຮືອນບ່າວແຫຼ້ ທີ່ວ່າທາງເພິ່ນຢູ່ຕອນນັ້ນແຫຼະ. ແຕ່ວ່າບິລລີມາຢາກມາເຈາະເບິ່ງຜູ້ນ້ອຍຫັ້ນແຫຼະ ລູກຂອງເພິ່ນນີ້ພີ່ນ້ອງເອີຍ ລູກຂອງບ່າວແຫຼ້ເພິ່ນ ແຕ່ວ່າເພິ່ນບໍ່ຢູ່ເນາະ. ເມຍລາວເສຍໄດ້ບໍ່ດົນ ປະມານ 4-5 ເດືອນ. ລາວກໍໄປຢູ່ບໍ່ ບໍ່ແມ່? ທາງບ່າວແຫຼ້ເພິ່ນກໍໄປຫຼິ້ນຢູ່ບໍ່? ໄດ້ອອກໄປຫຼິ້ນຢູ່ບໍ່? ບໍ່ໄປບໍ່? ຈະໄປຫຼິ້ນ ຈະຢູ່ເຮືອນ. ບໍ່ ບາງຄົນນີ້ຄັນເວົ້າພື້ນວ່າ ຄັນວ່າຈິດໃຈບໍ່ແຂງອີ່ຫຼີເນາະ ໃຈ ຈິດໃຈບໍ່ແຂງອີ່ຫຼີອະຫຼໍນີ້ ເມຍເສຍໜ້ອຍໜຶ່ງ ຢາກເອົາເມຍໃໝ່ເລີຍເດ້ບາງຄົນນີ້. ເມຍບໍ່ເສຍກໍຍັງຢາກໄປຫັ້ນແຫຼະນະ. ແຕ່ວ່າບ່າວແຫຼ້ກໍຍອມຮັບໃຈເພິ່ນເດ້. ຄັນບໍ່ ເມຍລາວເສຍ ຢາກໄດ້ເດ້ເອີຍ ຫາໃໝ່ເນາະ ຢ່າຫາເດ້ລູກເອີຍ ບໍ່ມີເງິນນັ້ນເນາະຢູ່. ໃຜຢູ່ເຮືອນນີ້? ຢູ່ເຮືອນນີ້ໃຜຢູ່? ຜູ້ໃດນອນຊະແມ່? ມັນນະຢູ່ ຢູ່ຜູ້ດຽວມັນ. ຢູ່ຜູ້ດຽວລາວ. ລູກນະເຈົ້າເອົາບໍ່? ເຈົ້າເບິ່ງບໍ່ລູກ? ລູກຈະຢູ່ກັບເຮົາ ລູກກິນນົມນັ້ນ. ກິນນົມເຈົ້າບໍ່? ເອີ. ເອົ້າ ເຈົ້າກໍມີລູກນ້ອຍກັນບໍ່? ບໍ່ ຄືອັນຢາຈະກິນໂຫ້ຍ ກໍໄວ້ ດູດຫຼິ້ນຊື່ໆ. ຫຼິ້ນຊື່ໆ. ແບບຄວາມໝາຍວ່າເດັກນ້ອຍຍັງບໍ່ທັນໄດ້ອອກນົມ ແລ້ວບັດນີ້ ຢາກກິນນົມຈະຢູ່ຊື່ໆ. ນ້ຳນົມອອກບໍ່ອອກບໍ່ຮູ້ ຫັ້ນດູດຊື່ ໆ ດູດຊື່ໆ. ອັນນີ້ນະ ອະທິບາຍເນາະ ອັນນີ້ເປັນຍ່າເດີ ຜູ້ອັນແມ່ຂອງເດັກນ້ອຍນະເສຍແລ້ວ ເປັນລູກໃພ້ເພິ່ນ ແຕ່ວ່າແມ່ນະເສຍຊີວິດ ເສຍຊີວິດແລ້ວບັດນີ້ໃຫ້ແມ່ຍ່ານີ້ລ້ຽງ ລ້ຽງນະ ນົມແມ່ຍ່າກໍ ມັນກໍບໍ່ອອກແລ້ວໃນຄົນບໍ່ໄດ້ລູກ. ແມ່ນ ຜູ້ເຖົ້າ ຄົນເຖົ້າ ແຕ່ວ່າດູດຊື່ໆ ນົມມັນ ດູດພໍໄດ້ ຄວາມໝາຍ ແຕ່ນ້ອຍໆ ເຮົາຊື້ນີ້ກໍ ນີ້ກໍຊອຍນັ້ນ. ຊື້ນົມແຕ່ຊອຍ. ດຽວນີ້ໃຫ້ ລາວກິນນົມຫຍັງດຽວນີ້? ບໍ່ໄດ້ກິນເລີຍບໍ່? ປະເລີຍບໍ່? ປະເລີຍ. ມີແຕ່ປ້ອນເຂົ້າ ກິນນົມແຕ່ຊອຍ ນີ້ກໍຊອຍນັ້ນ ນອນຈະກິນຊື່ນີ້ກໍຊອຍ. ມັນກໍບໍ່ໄຫວອີກເນາະ ຫາເງິນບໍ່ໄດ້ອີກເນາະ. ຫາເງິນບໍ່ໄດ້ ຈະກິນນີ້ກໍຊອຍ ຈະນອນຊື່ໆ ຄັນບໍ່ໄດ້ເງິນຊື້ຈະນອນຊື່ໆ ຈະໄຫ້. ອີ່ຕົນນະເວີຍ ອີ່ຕົນລູກລາວຜູ້ນ້ອຍນະເວີຍ. ແບບຄວາມໝາຍແບບພໍ່ກັບແມ່ກໍຢູ່ນຳກັນ. ຮູບແມ່ມັນຍັງ ຍັງຢູ່ໃນຢູທູບຂ້ອຍພຸ້ນແຫຼະ. ນີ້ແຫຼະຮູບລາວ ຄລິບລາວ. ຫາຢາກເບິ່ງ. ເຈົ້າຢາກເບິ່ງ? ລາວຄິດຮອດ. ເຈົ້າກໍຄິດຮອດລູກໃພ້ບໍ່? ຄິດຮອດເອີຍລູກເອີຍ. ເຈົ້າຢາກເບິ່ງຮູບອັນນ່າ ຄົນຄືຢູ່ນຳກັນເນາະ. ລາວຢາກເບິ່ງຮູບລູກໃພ້ລາວເນາະ. ແປັບໜຶ່ງ ເຮົາຄົ້ນເບິ່ງເດີໃນໂທລະສັບ ບໍ່ຮູ້ວ່າຍັງບໍ່. ມັນຊິມີສັນຍານບໍ່? ບໍ່ ມັນຊິມີຮູບຕົວເຮົາຕັດຕໍ່ໄວ້ເດ້ເຮີ້ຍ ແຕ່ກີ້ນະ. ບໍ່ຮູ້ມັນຍັງຄ້າງບໍ່ ບໍ່ ເຮົາລົບຖິ້ມບໍ່? ເພາະວ່າ ແມ່ນແຫຼະ ເຮືອນເຂົາເຈົ້າບໍ່ເຄີຍຖ່າຍຮູບ. ເຈົ້າເຄີຍຖ່າຍຮູບໄວ້ບໍ່? ຮູບລູກສາວ ລູກໃພ້ ເຈົ້າເຄີຍຖ່າຍໄວ້ຢູ່ບໍ່? ເຄີຍຖ່າຍ. ບັດນີ້ແມ່ຂໍອະນຸຍາດຖາມ ບັດວ່າພີ່ນ້ອງທາງອັນ ທາງລູກໃພ້ເຈົ້ານີ້ບໍ່ມີບໍ່? ມີ. ໂອ້ຍ ຫ່າງເອີຍລູກເອີຍ. ພໍ່ແມ່ເພິ່ນອັນໃດ? ເອົາ ຫ່າງເພິ່ນບໍ່ໄດ້ຊ່ອຍບໍ່? ບໍ່ໄດ້ຊ່ອຍລູກຊ່ອຍຫຼານເພິ່ນບໍ່? ບໍ່ໄດ້ຊ່ອຍເອີຍ. ເຈົ້າຢ່າຊ່ອຍເດ້ ມັນຍັງໃຫ້ຕາຍອີກ. ແມ່ ພໍ່ແມ່ຢ່າຊ່ອຍ ມັນຕາຍອີກ. ຕິນະຊ່ອຍນັ້ນ ບໍ່ໄດ້ຊ່ອຍເດ້ເນາະ. ສະແດງວ່າເບິດ ພໍ່ແມ່ມັນຫ່າງເອີຍລູກເອີຍ. ສະແດງວ່າເບິດເຮືອນນີ້ບໍ່ ຮູບອັນນ່າ ຮູບເມຍອ້າຍແຫຼ້ໂຕເພິ່ນເສຍ ເພິ່ນຫາກະເສຍນີ້ ສະຫຼຸບແລ້ວນີ້ ໜ້າຈະມີແຕ່ເຮົາເດ້ ຄັນມີ ຄັນຍັງເດ້ ຄັນຊິຍັງນະ. ດຽວຫາເບິ່ງກ່ອນເດີແມ່ ແປັບໜຶ່ງເນາະ. ເພາະລູກເພິ່ນໃຫຍ່ມາ ພໍໄດ້ມື້ໜ້າມື້ໃນເນາະ. ໂດຍ. ພໍໄດ້ວ່າ ພໍໄດ້ຮູ້ວ່າແມ່ໜ້າຕາແບບນີ້ແບບນີ້ເນາະ. ໂດຍ. ກໍເປັນຂໍ້ດີອີກຢ່າງໜຶ່ງເດ້ ຄືເຮົາມີຄລິບລາວໃນຢູທູບແມ່ນບໍ່? ແບບມື້ໜ້າມື້ໃນ ລູກຊາຍອ້າຍແຫຼ້ນີ້ລາວໃຫຍ່ຂຶ້ນມານະ. ນີ້ເດ້ພີ່ນ້ອງ ຂໍອະນຸຍາດເດີພີ່ນ້ອງເດີ. ນີ້ເດ້ຮູບລາວ. ຜູ້ນີ້ເນາະ. ເອື້ອຍນີ້ແຫຼະ ຂໍອະນຸຍາດເດີເອື້ອຍເອີຍ. ອັນນີ້ເຈົ້າຢາກເບິ່ງຮູບເພິ່ນບໍ່? ນີ້ ອັນນີ້ຮູບເພິ່ນ ເອົາ ນີ້ຮູບເພິ່ນ. ແກ ຄິດຮອດ ສ່ຳພີ່ນ້ອງຄິດຮອດ. ໄດ້ຂໍອະນຸຍາດ ເບິ່ງ ລາວຄິດຮອດ ຄິດຮອດລູກໃພ້ລາວ ຄິດຮອດລູກໃພ້. ບໍ່ກະເອື້ອຍລາວກໍດີໄດ໋ ແຕ່ວ່າລາວເສຍແບບເສຍໄວໂພດນະ. ລູກເພິ່ນຍັງນ້ອຍຢູ່ເນາະ. ລູກເພິ່ນຍັງນ້ອຍຢູ່. ນີ້ພີ່ນ້ອງເອີຍເນາະ ບໍ່ ມື້ໜ້າຄັນວ່າອັນນັ້ນຍັງຊິເຮັດເປັນກອບມາໄວ້ເນາະ ເຮັດເປັນກອບໄວ້ລະໃຫ້ລູກຊາຍລາວພີ່ນ້ອງເອີຍ. ເພາະ ະວ່າໜ້າຈະມີແຕ່ເຮົາແຫຼະ ແບບມີຮູບນະ. ໂດຍທີ່ຄວາມຜູກພັນເນາະ. ພໍແລ້ວ ເບິ່ງໃຫ້ຕະຫຼອດ ໃຫ້ເຖົ້ານີ້ ຢາກຂໍເບິ່ງຢູ່ແຫຼະພີ່ນ້ອງເອີຍ. ດຽວມື້ໜ້າເຮັດຮູບມາໃຫ້. ມື້ໜ້າຂ້ອຍຊິເຮັດເປັນຮູບເປັນກອບມາໃຫ້ເດີ. ມື້ໜ້າກ່ອນຂ້ອຍຫາເງິນໄດ້ກ່ອນເດີ ແລ້ວຂ້ອຍຊິເຮັດເປັນຮູບໃບໃຫຍ່ໆມາໄວ້ໃຫ້ ໃສ່ເຮືອນໃຫ້ ເວລາລູກຊາຍລາວຢາກເບິ່ງຢາກຫຍັງຫັ້ນນະ ຊິໄດ້ຮູ້ວ່າໜ້າຕາແມ່ເປັນແບບໃດ. ມີຫຼາຍຮູບຢູ່ນຳຂ້ອຍນະ ຂ້ອຍຖ່າຍໄວ້ແຕ່ກີ້ເດ້ ຖ່າຍໄວ້ຕອນຊ່ວງມາສ້າງເຮືອນນີ້ເດ້ພີ່ນ້ອງເອີຍ. ແຕ່ກະບາບເນາະ ດ້ວຍຄວາມທີ່ຄວາມຜູກພັນເຄີຍຢູ່ນຳກັນເນາະ. ກໍບໍ່ໄດ້ດົນນະ ເອື້ອຍລາວເສຍບໍ່ໄດ້ດົນນະເຮີ້ຍ ບໍ່ໄດ້ເຫິງນະ ຄັນຊິເວົ້າກະ ຄັນຊິເວົ້າກະຍັງໃໝ່ໆໂລດນະ. ຫວ່າງຫຼັງ ເຮົາມາຫວ່າງຫຼັງ ເຮົາກໍຍັງບໍ່ໄດ້ຮູ້ຊ້ຳວ່າເອື້ອຍລາວເສຍ ມາຮອດກໍຖາມຫາບໍ່ເຫັນມັນ ເອົ້າ ລາວວ່າເສຍແລ້ວ. ແຕ່ວ່າໜ້າທີ່ພາລະນັ້ນຕົກຢູ່ນຳພໍ່ກັບແມ່ນີ້ ຜູ້ວ່າຕ້ອງໄດ້ຮັບລ້ຽງອັນນັ້ນນະ ເພາະວ່າທາງ ບັດນີ້ເຫັນໜ້າຫຼານແລ້ວກະອີ່ຕົນເນາະ ເຫັນໜ້າຫຼານແບບວ່າຫຼານພັດບໍ່ມີແມ່ ແມ່ພັດເສຍແລ້ວນະ. ກໍວ່າ ໂອ້ຍ ອັນນີ້ມັນເປັນເລື່ອງລະອຽດອ່ອນນະ ບໍ່ຖືກໃຜກໍບໍ່ຮູ້ ຕົນຕາຫຼືຕົນເດ້. ອີ່ຕົນຫຼານອີກບັດນີ້. ຢາກເບິ່ງຮູບມັນວ່າບໍ່ໄດ້. ເອີ ເຈົ້າຢາກເບິ່ງອັນບໍ່ໄດ້. ເພິ່ນຢາກຄິດຮອດແລ້ວພີ່ນ້ອງເອີຍ ກໍປົກກະຕິແລ້ວແຫຼະ. ເອີ ດູເອີຍ ຄື 3 ປີ 4 ປີແລ້ວຄິດຮອດ. ຢູ່ນຳກັນ ຄິດຮອດເນາະ ຄືເກົ່າ ຄົນເຄີຍຢູ່ນະແມ່ເນາະ. ເອີ ເຄີຍຢູ່ເຄີຍເຫັນເດ້ພີ່ນ້ອງເອີຍ. 3 ປີແລ້ວຢູ່. ມີຫຼາຍຄົນຢູ່ໄດ້ຮູບຢູ່ນຳເຮົານີ້ເຮີ້ຍ ທີ່ວ່າເພິ່ນເສຍໄປແລ້ວນະ ຫຼາຍຄົນເຕີບເດ້ ແບບເຮົາເຄີຍໄປເອົາເຂົ້າເອົານ້ຳໄປໃຫ້ແບບນີ້ນະ ຂອງຜູ້ໃຫຍ່ໃຈບຸນແດ່ ບາງເທື່ອຂອງທີມງານເຮົາເອງແດ່ ແຕ່ວ່າດຽວນີ້ບໍ່ຄ່ອຍໄດ້ໄປພີ່ນ້ອງເອີຍ ຝົນຕົກ ແລ້ວກໍຄາວຽກແດ່ ເຮົາກຳລັງອອກມາເນາະ ກໍເລີຍມາຢ້ຽມຢາມທາງ ວ່າຊິມາຢ້ຽມຢາມທາງນ້ອງຕຸ້ມ ແລ້ວກະທາງເຮືອນບ່າວແຫຼນີ້ພີ່ນ້ອງເອີຍ ກໍເລີຍມາຫານ້ອງຕຸ້ມບໍ່ເຫັນ. ລາວນີ້ແຫຼະເປັນໝູ່ນ້ອງຕຸ້ມເນາະ ໄປຫາຟືນໄປຫາຫຼົວເນາະ. ເອີ ກັບເພິ່ນນີ້ເດ້ນີ້ ກໍອັນນ່າ ເມຍບ່າວແຫຼນີ້ ທີ່ວ່ານ້ອງຕຸ້ມມາຢູ່ບ້ານນີ້ ກໍຄືນ້ອງຕຸ້ມມາ ມີໝູ່ເນາະ ມີໝູ່ກໍຄືຫຼິ້ນນຳເມຍບ່າວແຫຼ. ເອີ ນະ ຢູ່ນີ້ ຫຼິ້ນນີ້ກັບເມຍແຫຼນີ້ ຕາຕຸ້ມ. ເມຍບ່າວແຫຼບັດນີ້ເພິ່ນ ເອົາຜືນອະນາໄມແລ້ວກໍສອງຄົນ. ຄວາມໝາຍວ່າ ໄປໃສກະຜູ້ນີ້ເປັນຄົນພາໄປເນາະ. ເອີ ນີ້ແຫຼະຄິດຮອດແທ້ ໄດ້ໝູ່ ໝູ່ຕາຍຢູ່ ຄິດຮອດເບິ່ງ ຄິດຮອດເນາະ ແຕ່ເກົ່າຢູ່ນຳກັນຕະຫຼອດເນາະ. ເອີ ຄວາມໝາຍຄວາມຜູກພັນເນາະເນາະ. ບັດນີ້ນ້ອງຕຸ້ມກໍບໍ່ມີໝູ່ເນາະ. ເອີ ບໍ່ມີໝູ່ ຕາຍຢູ່ ໃນຄຸ້ມນີ້ກໍມີແຕ່ເມຍບ່າວແຫຼແຫຼະ ທີ່ວ່າເວົ້ານຳລາວ. ບັດນີ້ໄປກໍມີແຕ່ໄປກັບຜົວແລ້ວບັດນີ້ເນາະ. ເອີ ໄປກັບຜົວຕະຫຼອດ ບໍ່ມີໝູ່ແລ້ວ ແຕ່ເກົ່າຊິໄປກັບເມຍບ່າວແຫຼ. ບໍ່ລຶກ ໝູ່ຕົວບ້ານນີ້ຈະຢ້ານ. ລຶກນີ້ໝູ່ນີ້ ຢູ່ບ້ານເຂົາເອງກໍຍຸບໆຢູ່ໝູ່ເຂົານະ. ເອີ ຫຼາຍເຂົາຕຸ້ມເຂົານີ້. ບ່າວແຫຼກໍປະມານຊ່ວງແລງໆເນາະ ເພິ່ນມາແຕ່ຫາກິນເນາະ. ເອີ ໄປຫາຍິງນົກຍິງໜູພີ່ນ້ອງເອີຍ ພໍໄດ້ອັນຢູ່ອັນກິນມາສູ່ຄອບຄົວກິນ. ໂອ້ເນາະ ບໍ່ຄິດຊິວ່າ ບໍ່ຈັກຊິວ່າເລີຍເນາະ. ມັນ ບໍ່ ລາວເສຍກໍໃກ້ໂພດເດ້ ເຮົາຍັງບໍ່ໄດ້ຮູ້ເດ້ວ່າລາວເສຍເຮີ້ຍ. ບໍ່ຮູ້ ມາຮູ້ຕອນທີ່ວ່າມັນບໍ່ເຫັນຄົນແລ້ວນະ ມາເຂົາວ່າເສຍປະມານທິດສອງທິດແລ້ວ ເຮົາມາຮອດນະ. ເອີ ມາເຫັນແລ້ວນະ ມາຖາມຫາວ່າເອົາໄປໃສ ເຫັນລູກລາວໄຫ້ເລີຍຖາມຫາວ່າ ເອົາເມຍອ້າຍແຫຼໄປໃສ ເຂົາເຈົ້າວ່າເສຍແລ້ວ ເຂົາເຈົ້າວ່າ. ອັນນີ້ເປັນຄລິບທີສອງທີສາມເນາະພີ່ນ້ອງ ທີ່ວ່າບິລລີມາຢ້ຽມຢາມທາງເຮືອນບ່າວແຫຼເພິ່ນພີ່ນ້ອງເອີຍ. ແຕ່ກໍມີນົມໜ້ອຍ ແຕ່ວ່າຢູ່ໃນລົດກະບະພີ່ນ້ອງ ເພາະວ່າມື້ນີ້ຂີ່ລົດຈັກມາກັບທາງບ່າວໄກ່ເນາະ ບໍ່ໄດ້ຖືເຄື່ອງຖືຂອງມາ ຖືຂອງມາບໍ່ໄດ້ພີ່ນ້ອງ. ລົດໃຫຍ່ກໍຄັນຝົນຕົກໜ້ອຍໜຶ່ງຄາລົດຢູ່ບ້ານນີ້. ແມ່ນໆ ມັນມາບໍ່ໄດ້ ມັນເປັນພູເປັນຜາເດ້ພີ່ນ້ອງ. ຈຳເປັນຕ້ອງໄດ້ຂີ່ລົດຈັກມາ ຂີ່ລົດຈັກມາ. ມີນົມແລກຕາຊອຍພີ່ນ້ອງເອີຍ ແມ່ນແຫຼະ ເພິ່ນກິນນົມແລກຕາຊອຍແມ່ນແຫຼະ. ໂດຍ ມີນົມແລກຕາຊອຍຢູ່ຂອງເພິ່ນ ແຕ່ວ່າຍັງບໍ່ທັນໄດ້ຖືມາໃຫ້ເພິ່ນ. ເອົາ ຄັນຊັ້ນດຽວເຮົາຊິກັບກ່ອນເດີແມ່ເດີ. ໂດຍ ດຽວມື້ໜ້າຊິມາຢ້ຽມຢາມໃໝ່ເດີ ໄປເດີ. ເອົາ ເຈົ້າກໍເຂັ້ມແຂງຫັ້ນແຫຼະ ຢູ່ດີມີແຮງ. ເອົາ ກັບກ່ອນເດີແມ່ເດີ. ສະບາຍດີ ສະບາຍດີ. ໂອ້ ທຸກຄົນເອີຍ ມັນເປັນແບບໃນຄວາມຜູກພັນເນາະ ແບບເສຍລູກ ຫຼັງຈາກອັນລູກໃພ້ເສຍແລ້ວລະ ຜູ້ທີ່ລ້ຽງດູກໍຄືແມ່ຍ່ານີ້ ແມ່ຍ່ານີ້. ເຮົາເຂົ້າໃຈເລີຍ ແບບເວລາເດັກນ້ອຍມັນໄຫ້ ມັນກໍສະເທືອນຕໍ່ຈິດໃຈ. ບໍ່ເຄີຍເຫັນລາວໄຫ້ເດ້ ຕັ້ງແຕ່ຮູ້ຈັກກັນມາ ບໍ່ເຄີຍເຫັນລາວໄຫ້ເດ້. ລາວກໍບໍ່ຕິເນາະ ຄືບອກຄິດຮອດລູກເນາະ. ດ້ວຍຄວາມຜູກພັນ ເຄີຍຢູ່ນຳກັນມາດົນແລ້ວ 3 ປີ ລາວວ່າ. ໂອ້ ເອົາ ຄລິບກໍຈົບພຽງເທົ່ານີ້ກ່ອນ ທຸກຄົນເອີຍ. ເຮົາກໍບໍ່ຊ່າງຊິວ່າຫຍັງຫຼາຍ ເຮົາ ມື້ໜ້າ ມັນເວົ້າບໍ່ອອກ ຊື້ແລກຕາຊອຍກະຊອນມາຝາກລູກລາວອີກ. ເຮົານະບໍ່ຮູ້ນະ ໄດ້ຍິນແວ່ວໆຢູ່ ແຕ່ວ່າຍັງບໍ່ຮູ້ຊ້ຳວ່າແມ່ນຜູ້ໃດຊ້ຳນະ. ເພາະວ່າເຮົາບໍ່ເຄີຍຖ່າຍຈັກເທື່ອ. ເອົ້າ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.